ວ່າຊັ້ນ. ກິນເຂົ້າແລ້ວກໍຍ່າງຊີ້ນໝູຕໍ່ ຊື້ມາແຕ່ບ້ານພີ່ນ້ອງເອີຍ. ຊື້ມາຕຳເຂົ້າເບືອພີ່ນ້ອງ. ນີ້ກໍແມ່ນແຄມເກົ່າເຂົາພີ່ນ້ອງ. ບ້ານນີ້ພີ່ນ້ອງ ທາງເບຣກນະຫັກໝົດພີ່ນ້ອງເອີຍ ຈົນໄດ້ມາແຕ່ງໃໝ່ ເບຣກໃໝ່ ມາເຈະໃໝ່ພີ່ນ້ອງ. ກິນເຂົ້າຢູ່ນີ້ບໍ່? ນ້ອງໃໝ່ເດ້ນີ້ ຍິນດີຕ້ອນຮັບນ້ອງໃໝ່ ກຳລັງມາໃໝ່ຖ້ຽວແລກ ນຳກັນ ມານຳກັນຖ້ຽວແລກ. ເອົ້າ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ FC ທັງຝັ່ງໄທ ແລະ ຝັ່ງລາວພີ່ນ້ອງເອີຍ ແລະ ຕ່າງປະເທດທີ່ເຂົ້າມາຮັບຊົມ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາພີ່ນ້ອງ. ກໍຄືເກົ່າຫັ້ນແຫຼະ ເຂົ້າປ່າເຂົ້າດົງຄືເກົ່າ ຫາຢູ່ຫາກິນ ຫາໝາກຈອງນີ້ແຫຼະ ເຂົ້າປ່າຫາເງິນພີ່ນ້ອງເອີຍ. ມາໂຮງຢານນີ້ຖ້ຽວແລກ ຖ້ຽວເມື່ອກີ້ນີ້ກະໝານຢູ່ ກະຊິໄປໃໝ່ຖ້ຽວໃໝ່ພີ່ນ້ອງ. ມາຊຸດນີ້ພິເສດ ມາສີ່ຄົນພີ່ນ້ອງເອີຍ. ທີມງານກໍແຍກຍ້າຍກັນໄປແດ່ ຜູ້ມາຜູ້ບໍ່ມາ. ສຳລັບຜູ້ນີ້ນີ້ ອ້າຍຜູ້ນີ້ມາໃໝ່ນີ້ ທີມງານເກົ່າຖືວ່າມາແຕ່ສາມຄົນ ແຕ່ວ່າເພິ່ນມາເພີ່ມອີກຜູ້ໜຶ່ງ. ຊິຂຶ້ນໄປຫາພຸ້ນແຫຼະ ຫາຄົນຢູ່ເທິງພູພຸ້ນແຫຼະ ຈັກຊິມີຫຼືບໍ່ຄົນຢູ່ເທິງ. ມາຊຸດກ່ອນນີ້ ໂອ້ຍ ຫົນທາງພີ່ນ້ອງເອີຍ ໂທດຫຼາຍ. ຫົນທາງມາຊຸດກ່ອນນີ້ກໍລຳບາກແຮງຂະໜາດ. ຊຸດນີ້ນີ້ບໍ່ຮູ້ວ່າຊິລຳບາກອີກຄືເກົ່າຫຼືບໍ່. ແຕ່ວ່າມາຊຸດກ່ອນນີ້ ຄວາມມັນລຳບາກນີ້ພີ່ນ້ອງ ທາງເບຣກນະຫັກໝົດພີ່ນ້ອງເອີຍ ຈົນໄດ້ມາແຕ່ງໃໝ່ ເບຣກໃໝ່ ມາເຈະໃໝ່ພີ່ນ້ອງ. ກິນເຂົ້າຢູ່ນີ້ບໍ່? ເອີ ກິນນີ້ແຫຼະ. ຈົນມາແຕ່ງເບຣກໃໝ່ຊີ້ ມັນຈັ່ງຊິໄຄແດ່. ແຕ່ກ່ອນມັນຢູ່ລຸ່ມມາຊີ້ ເບຣກຄືມາແຕ່ມັນເອງນະ ມັນຕຳ ມັນຫັກເບິດ ມັນຖືກຂີ້ຫີນ ເພາະວ່າທາງເຮົາໄປມີທາງຂີ້ຫີນພີ່ນ້ອງເອີຍ ນີ້ ທາງຂີ້ຫີນພີ່ນ້ອງເອີຍ. ກຳລັງຖ້າໝູ່ອີກສອງຄັນ ເພາະວ່າລົດເພບໍ່ ລົດເປັນຈັ່ງໃດບໍ່ ບໍ່ທັນມາຮອດ. ຖ້າແລ້ວກໍຊິເດີນທາງຕໍ່ ມາຮອດແລ້ວກໍຊິເດີນທາງຕໍ່ພີ່ນ້ອງເອີຍ. ເອົ້າ ມາຮອດແລ້ວພີ່ນ້ອງເອີຍ ທີມງານສີ່ຄົນ. ເຮັດຈັ່ງໃດ? ຮະ? ກີບເຮຍ ກີບຫຍັງ? ກີບໂສ້ເຮຍ ແລ້ວກັນ. ກໍຕຳຊະວ່າຈັກວ່າໄປກິນລູກຜູ້ໃຫຍ່ໜ້ອຍ. ໄດ້ແລ້ວບໍ່ກີບໂສ້ຫະ? ຮະ? ບໍ່ທັນໄດ້ບໍ່ກີບໂສ້? ຈັກວ່າໄປກິນ. ໂອ້ຍ ໄປກ່ອນ ໄປກ່ອນແລ້ວ ເຂົາເມື່ອຍຖ້າເຮົາເພິ່ນ ວ່າໄປກິນຈີກໆແລ້ວ. ເຫັນຜູ້ນີ້ມາແລ້ວເພິ່ນຈະໄປ. ເອີ ນີ້ເພິ່ນບໍ່ສົນໃຈ ເພິ່ນບໍ່ຈັກ ຜູ້ໃດ? ບໍ່ສົນໃຈ. ເພິ່ນບໍ່ຈັກທາງໄປແມ່ນບໍ່? ເອີ ເພິ່ນຊິໄປທາງນີ້ ເພິ່ນຊິເລາະໄປທາງນັ້ນ. ໂອ້ຍ ຄັນວ່າໄປທາງໄປມັງກອນນີ້ ໃຫ້ໄປໂລດຈ້ະ. ກໍເພິ່ນຈະໄປໂຕກ່ອນ. ໂຕເຮົາໄປ. ອີສັງໂສ້ນີ້ຄືວ່າໃສ່ໃໝ່ໆ ຊັ້ນວ່າຢ້ານລະ. ອັນນັ້ນມັນ ນັອດມັນຖອນ ມັນກ່ຽວຫວ່ານ. ໂອ້ ກ່ຽວແຕ່ຫວ່ານ. ກ່ຽວເຄັງສູງບໍ່? ກ່ຽວໃຫຍ່ບໍ່ຫວ່ານ? ໂອ້ ຕາຍ. ກ່ຽວແຕ່ຫວ່ານ. ຕົວນີ້ເດ້ຫວ່ານ. ຕົວນັ້ນ ຫວ່ານເພິ່ນຢູ່ນັ້ນ. ໂອ້ ແລ້ວກັນເນາະ. ຫາຂອງເຮົາ. ໂອ້ຍ ບໍ່ຫາ ຫາ ບໍ່ຕ້ອງຫາ ຂ້ອຍມີຢູ່. ຈະໄດ້ວ່າລົດເຈົ້ານີ້ ໂອ້ຍເນາະ ເອົາອອກໄປນີ້ ແກ່ນເກົ່າຂ້ອຍນີ້. ເອົາມາດູ ເອົາໄປຕິດ. ເອົາ ຖອດອາບີອອກຄືນ. ໄປ ໃສ່ ເນາະ ມັນເຈັບເລີຍ. ຂ້ອຍຈອດລົດກໍບໍ່ຮູ້ວ່າຂ້ອຍຕະເລງວ່າຄົນເມື່ອຍສະໄຕ ກິນເຂົ້າກັນບໍ່ ຈະແປ້ງ ກິນເຂົ້າກັນບໍ່? ກິນເຂົ້າກັນນະ ຫິວເຂົ້າເດ້ນີ້. ຕອນນີ້ກໍມາຮອດຈຸດແລ້ວພີ່ນ້ອງ ກໍຊິນອນແຖວອັນຮິມຫ້ວຍນີ້ພີ່ນ້ອງເອີຍ. ແຕ່ວ່າຕອນນີ້ເຮົາລໍເກັບນີ້ກ່ອນ ພັກວ່າວົນແລ້ວກໍຫາເກັບໜໍ່ໄມ້ແກງກິນແລງກ່ອນພີ່ນ້ອງເອີຍ ທີມງານເຮົານີ້. ເດ້ ທາງນັ້ນກໍເກັບຂະໜາດ ທາງນັ້ນໜໍ່ໄມ້ ຫາໜໍ່ໄມ້ກິນແລງກ່ອນພີ່ນ້ອງ. ເດ້ ຫົວໜ້າໃຫຍ່ເພິ່ນ ນີ້ລະເສຍໝາກຈອງ ນີ້ລະເສຍໝາກຈອງ. ເອີ ເສຍຈູດນ້ຳມັນໂດຍສະເພາະ ເສຍມາໃໝ່ ນ້ຳມັນຫາໃຊ້ບໍ່ກຸບ ມາຈູດນ້ຳມັນ ຈູດນ້ຳມັນຫຼິ້ນນຳນີ້ເນາະ. ເອີ ອັນເສຍໃຫຍ່ເພິ່ນແຮງ ເລາະຫາເກັບໜໍ່ໄມ້ພີ່ນ້ອງເອີຍ ພໍໄດ້ແກງກິນແລງກ່ອນຈັກໜ່ອຍ. ເດ້ໜໍ່ໄມ້ນີ້ ໂອ້ ນີ້ ນີ້ ມີຢູ່ເດ້ພີ່ນ້ອງເອີຍ. ໂອ້ ຝົນບໍ່ຕົກແຮງປານໃດພີ່ນ້ອງ ຝົນຕົກແຮງນີ້ຄືຊິເກີດຫຼາຍຢູ່ແທ້ນີ້ ໜໍ່ໄມ້ນີ້. ອັນນີ້ກໍແມ່ນແຄມເກົ່າເຂົາພີ່ນ້ອງ ແຄມເກົ່າເຂົາມາຢູ່ແຕ່ກ່ອນ ເຂົາກໍຊິມາຢູ່ຫາໝາກຈອງກັນແຫຼະພີ່ນ້ອງເອີຍ ກໍຊິມາແຕ່ຕອນໝາກຈອງຍັງອ່ອນພຸ້ນແຫຼະ. ຮຶບ ຮຶບ ຮະ ອັນໃດ ເອີ ລອງເບິ່ງໄປຈັກມື້ໜຶ່ງ ເຮົາຂຶ້ນໄປເລາະເບິ່ງ ຄັນບໍ່ເຫັນມື້ອື່ນເຊົ້າ ເຮົາກໍລົງເມືອຕອນແລງ. ເອີ ລອງ ລອງກໍລອງ ລອງເລາະເບິ່ງ ເຮົາໄດ້ມາແລ້ວຊິເມືອ. ເດ້ເນາະ ເດ້ ເດ້ເນາະ ນີ້ກະທຸນ ກະທຸນນີ້ຫາເລາະເຍືອງກະຖາງ ມີກະຖາງລຳຫ້ວຍນີ້ ຫາງົມປາ ເອີ ຫາງົມປາມື້ແລງ. ໄປ ໄປ ເອົາເຄື່ອງເອົາຂອງ ນອນນີ້ລະ ບໍ່ກ້າໄປໄກດອກ ຂ້ອຍເຈັບຈຸກ ຢ້ານບັດເຈັບທ້ອງບັດກາງຄືນແລ້ວມັນເຈັບແຮງ. ຖືວ່າເຮົາຊິນອນໂຕນີ້ເນາະ ນອນແຄມໂຕນີ້ ພີ່ນ້ອງເອີຍ ຊິເອົາແພຜ້າບັດມາກາງ ແລ້ວກະຊິຜູກອູ ໂອ້ຍ ດຽວຊິຫາກາງຫາທີ່ນອນ ເອົາຜ້າບັດມຸງນະ ມຸງບໍ່ໄດ້ ມຸງບໍ່ໄດ້ເດ້ ບັດເພິ່ນອ້າມາເຮັດຫຍັງນຳບໍ່ທັນໄດ້ຝົນນັ້ນໃດ ນອນຄົດ ບໍ່ໄດ້ບອກເຈ້ເດີວ່າຝົນຊິຕົກ. ຢູ່ຕົ້ນເຂົາບໍ່ມີອູນີ້ຕິ? ໃຜບໍ່ມີອູ? ແລ້ວມື້ນີ້ມີຊາຍອູບໍ່ມີ ໃຊ່ອູບໍ່ມີລະ? ມີແຕ່ວ່າອູໃໝ່ ເດ້ ບໍ່ໄດ້ໃຊ້ອູມີ ບໍ່ໄດ້ເບິດເພິ່ນນອນເລີຍ ອູໃໝ່ແຕ່ວ່າ ອູໃໝ່ແຕ່ວ່າ ອູໃໝ່ທີ່ໃຊ້ອູຂາດເບິດລະ. ສົມປະກອບ ກໍລົດມານຳທາງກໍແມ່ນຜິດນຳທາງ ນັ້ນນີ້ແຫຼະ ກະລະມື້ອື່ນ ກະລະໂຊກ ໄດ້ສົມສອບແດງໜຶ່ງເອົາແຫຼະ. ບໍ່ສອບແດງນະ ສອບຂຽວກໍເອົາແຫຼະ. ຢູ່ນີ້ກະວິວສວຍດີເດ້ພີ່ນ້ອງ ທຳເລສວຍດີຢູ່. ດຽວຊິຍ່າງຂຶ້ນໄປເບິ່ງເທິງວ່າມັນ ໂອ້ຍ ເດ ໝາກຈອງກໍຖິ້ມຢູ່ນີ້ ໝາກຈອງນີ້ເຂົ້າມາດົນແລ້ວ. ໂອ້ ຈອງຂີ້ແບ້. ອັນນີ້ວ່າຍາມແລ້ງນະ ຍາມຝົນນີ້ຄືຊິເປັນຕາດພີ່ນ້ອງເອີຍ ຍາມຝົນເປັນຕາດ. ໄດ້ນະ ໂອ້ ຄັກຢູ່ເດ້ພີ່ນ້ອງເອີຍ. ດຽວຊິຍ່າງໄປສຳຫຼວດເບິ່ງກ່ອນ. ໂອ້ ໜ້າຈະມີທາງເນາະ ໜ້າຈະມີໂຕກະຖາງໃຫຍ່ແທ້ໆນີ້ແຫຼະ. ໃນມື້ແລງຊິລອງເລາະເບິ່ງພີ່ນ້ອງເອີຍ. ໂອ້ ແຖວນັ້ນເປັນໂງ່ນຫີນໃຫຍ່ ຊົງຊິມີທາງ. ໂອ້ ຫຼາຍແຄມເຕີບໄດ໋ ເຂົາມາຢູ່ນີ້. ຊອຍຊຸບໝູກັບພີ່ນ້ອງເອີຍ ມັນຢາກເນົ່າລະ. ຊິຊອຍເອືອບຢ່າງໄວ. ຊີ້ນໝູຊື້ມາແຕ່ບ້ານ 3 ໂລ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຕອນນີ້ກະແກງໜໍ່ໄມ້ກິນແລງພີ່ນ້ອງ ເກັບມານຳທາງແດ່ ແລ້ວກະເກັບບ່ອນນີ້ແດ່ ນີ້ຜັກບາບົນພີ່ນ້ອງເອີຍ ຊິແກງໃສ່ຍອດໂຕນີ້ແຫຼະ. ອັນນີ້ກະຊີ້ນໝູຊື້ມາແຕ່ບ້ານພຸ້ນ ກຳລັງພວມຊອຍແລ້ວ ແລ້ວເຮົາຊິຍ່າງໄວ້ພີ່ນ້ອງເອີຍ ບໍ່ໃຫ້ມັນເນົ່າ. ເປັນຜັກເປັນຫຍ້າກະຊື້ມາແຕ່ບ້ານພຸ້ນໝົດ. ໂອ້ຍ ໂຕນີ້ແມ່ຄ້ານີ້ບໍ່ເລື່ອງເດີ ເອົາແຕ່ຂອງເນົ່າໃຫ້. ໂອ້ ໂອ້ ຕັ້ງເນົ່າອີ່ຫຼີເລີຍນີ້ເດ້ ແມ່ຄ້ານະ ຫຼືວ່າໃສ່ຖົງມັນເອົາມາບໍ່? ເອົາ ມັນເນົ່າເນາະ. ຈະໄດ້ເມື່ອຍບໍ່ ຂີ່ລົດມານີ້? ໂອ້ຍ ສົມຄວນເຕີບ ສົມຄວນເຕີບ. ຫາກແຕ່ວ່າຄະແນນກູສຸດກ່ອນເນາະ ທາງເນາະ. ຄະແນນມັນຈະສະບາຍແລ້ວທາງນີ້ ພໍໄປພໍມາຫຼາຍ ສະບາຍຫຼາຍເລີຍ. ເຈົ້າຊິນອນເຮືອນນ້ອຍຕິຜູ້ດຽວຈັ່ງນີ້? ເອີ ນອນເຮືອນນ້ອຍແລ້ວ. ຕອນນັ້ນກໍຂູກອູລະ ປ່າໄມ້ປ້ອງ ເຮົາໄປມາກ່ອນຫັ້ນບໍ່? ຂ້ອຍຖາມເພິ່ນ ຂ້ອຍວ່າຍັງໄກບໍ່ແຕ່ນີ້ໄປຫາຫ້ວຍຜັກອີເລີດ ໄດ້ບໍ່ 10 ຫຼັກ. ໂອ້ຍ ໄປອັນນັ້ນແລ້ວມັນວ່າ ມັນກໍກວ່າແລ້ວເພິ່ນວ່າ ຕາຍຄືກວ່ານີ້. ໄປເທື່ອນັ້ນຂ້ອຍດິນດາກແມ່ຕາຍຄືກັນໄດ໋. ເອີ ໂອ້ ຂ້ອຍດິນດາກ ຂ້ອຍດິນດາກລົດ ອັນນັ້ນ ຢາງຫຼົ່ນຄືເຈົ້າຫັ້ນ ເອົາຂະແດໂລດ. ຄັນວ່າຜູ້ໃດກົວປັບນີ້ຊິເຮືອນຮຶດໂລດໄດ້ເດີ. ເອົາ ຕອນນີ້ກໍກຳລັງພວມ ທາງຂ້ອຍຕົວນັ້ນ ເຮັດຢູ່ແຕ່ງກິນພີ່ນ້ອງເອີຍ. ກໍຊິກິນແນວກິນແລງກ່ອນ. ທີມງານກໍກຳລັງພວມພັກຜ່ອນ. ມື້ອື່ນຊິເດີນທາງຂຶ້ນພູພຸ້ນພີ່ນ້ອງເອີຍ. ພຸ້ນແຫຼະ ຂຶ້ນຕົວເທິງພຸ້ນ. ຊິລໍເບິ່ງຈັກມື້ໜຶ່ງ ຄັນລາວໂຊ ຄັນບໍ່ໂຊແລ້ວກໍຊິຕີກັບ. ໃຊ່ ແມ່ນບໍ່? ຫາກຄືກົກແປກຫັ້ນ. ເດ້ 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 ກົກແປກເດ້ຫັ້ນໃດ. ໄມ້ຄິງ ໄມ້ຄິງບໍ່? ແຕ່ວ່າໃບຈະຄືກົກແປກເນາະ. ໃບແປກມັນຕ່າງຫາກ. ໃສ່ເບິ່ງ. ອູ່ນອນກ່ອນ. ຍາມຫາກອງໝາກຈ້ອງຄືບໍ່ເຫັນເລີຍ ຄືບໍ່ມີ. ແຖວນັ້ນນະ ອັນມີຫຼາຍ ອັນກອງໝາກຈ້ອງ ກ່ອນຈາກ ຫຳ ຢູ່ໃສ ບໍ່ຍິນ. ເຂົາວ່າເປດຄຳ ຫຳໃສ ເອົາເພິ່ນອອກແລ້ວບໍ່? ເອີ ໄດ້ຍິນແມ່ເພິ່ນວ່າ ເປດຄຳເດືອນໜຶ່ງ 9 ລ້ານ. ວ່າເພິ່ນມາປີໃໝ່ນີ້ ປານແອງສູ່ ເດືອນ 18 ລ້ານ 9 ລ້ານ ໄປບໍ່ໄດ້ຈ້າງ. ອ້າວ ຍົກເອງເດີ. ເຂົາມາຂ້ອຍ ເຂົາມາຕຳໝົດ. ໂອ້ ເປັນໄປຢູ່ບໍ່ນີ້ເລີຍ ມັນຄືຄິວໄດ້ຢາ. ລ້າງກ່ອນເດີ ດອກໄມ້ມີ ຕຳກ່ອນພີ່ນ້ອງເອີຍ. ໂອ້ ຄັກຢູ່ ຜ່ານຢູ່. ຕຳເຂົ້າເບືອພີ່ນ້ອງເອີຍ. ໜໍ່ໄມ້ກະກຳລັງພວມຈືດ. ໜໍ່ໄມ້ກໍບໍ່ຫຼາຍດອກພີ່ນ້ອງເອີຍ ອາໄສໃສ່ຜັກປະບົນຫຼາຍເອົາ. ມັນແກະຢູ່ ແຕກເບິດເລີຍຕິນີ້. ບໍ່ແຕກຕິ ຖ້ວຍອັນນັ້ນ ຖ້ວຍເຫຼັກຊິບໍ່ແຕກ. ຍ່າງມາເລີຍເນາະ ເລືອກເຄືອບກາວມັນອອກ. ຂອງຍານາງຈະບໍ່ຂາດຊອຍໆນີ້ກໍ ໂອ້ ກິນເຂົ້າແລ້ວຊິພາໄປອາບ. ໃສ່ເຂົ້າເບືອກ່ອນ. ແບບບໍ່ຕຶບໍ່? ໃສ່ເຂົ້າເບືອພີ່ນ້ອງເອີຍ ນ້ຳຊີກ. ໃສ່ເລີຍ ຍຳມັນຈະຄັກ. ຫາເຕີອີສັງ. ສ່ຳນີ້ກໍຮູ້ສຸດແລ້ວຊັ້ນນີ້ນະ. ໃສ່ອີກນະ. ເອີ ນ້ຳໃສ່ອີກນີ້. ນົວຢູ່ບໍ່ປາແດກ? ບໍ່ນົວຄືປາແດກເຮົາເຮັດເນາະ. ຊິພາໃສ່ເກືອຕິອາຍາ ຊີມກ່ອນ. ເອົາໝາກຈອກໄປນອນຄືນໜຶ່ງສອງຄືນ ບໍ່ມີໝາກຈອກ. ໂອ້ ບໍ່ມີ ເບິດກໍເອົາກັນເບິດ. ລິນຕົວໜຶ່ງກັບເຫັນຕົວໜຶ່ງ ຈະໄດ້ບໍ່ຢູ່ບໍ່? ຈະວ່າສອງຄົນ ຈະວ່າສາມຄົນ. ໄປສາມຄົນ. ກິນຄວາມທຸກມາຍາກ ຜັກມອງ ໝາກຈອກປະມານໄດ້ເດີ. ມາ ມາ ກິນເຂົ້າກັນພີ່ນ້ອງເອີຍ ແກງໜໍ່ໄມ້ນີ້. ໂອ້ຍ ກິນລັງສະໄພເນາະ ຜັກເຕັມອັນນັ້ນ. ເອີ ບໍ່ ມັນເຫຼືອເນາະ. ກິນເຂົ້າແກງໜໍ່ໄມ້ ເກັບນຳທາງພີ່ນ້ອງເອີຍ. ໃສ່ຊີ້ນໝູແດ່ໜ້ອຍໜຶ່ງ. ແຊບ ມັນຊິຜັກຕົວນີ້ເນາະ. ອັນນີ້ປາມັນຕົວແຊບ ແຕ່ເລື່ອງຕົວບໍ່ແຊບ. ແຕ່ວ່າຮອດແລ້ວບໍ່ພຸ້ນນະ? ໄປແຕ່ເຊົ້າບໍ່ຮອດ. ໜ້າຈະໃກ້ລາຍຜັກ ພະຍາຍາມໄປຊະນອນແທ້ບ່ອນຫ້ວຍນ້ຳທໍ່ເນາະ ມັນກໍຊິຮູ້ຈັກບ່ອນໄປ ໃກ້ຢູ່ລໍໄດ໋. ອັນຄືເປັນຕາຫຍັງ ໂອ້ຍ ບໍ່ມີວ່າລາວບໍ່ຈັກ. ໄປເລີຍ ໄປເລີຍ ຍ່າງເລີຍ. ຍ່າງຊີ້ນໝູ ຊີ້ນໝູປ່າວ່າຊັ້ນ. ກິນເຂົ້າແລ້ວກໍຍ່າງຊີ້ນໝູຕໍ່ ຊື້ມາແຕ່ບ້ານພີ່ນ້ອງເອີຍ. ຊື້ມາ 3 ໂລ. ອັນນີ້ກໍອົ່ວ ອົ່ວໝູກັນ ອົ່ວເຂົາເຫ່ຍເກັບເອົາວ່າ. ບໍ່ໄດ້ບ່ອນດີເນາະ ເອີ ກິນ ບໍ່ມີໄປໃສເນາະ. ໃຊ່ ໂອ້ ມອງເພິ່ນນ້ອງນ້ອຍເນາະ. ແຄ່ໃສ່ສີປະໂຫຍດໝົດ. ກິນເຂົ້າແຕ່ເວັນແດ່ມື້ນີ້ ມາຮອດເວັນແດ່ ມັນກໍມໍແດ່ພີ່ນ້ອງເອີຍ. ຫົນທາງກໍສະບາຍ ກໍເລີຍມາຮອດເວັນ ພັກຜ່ອນ ກິນເຂົ້າກິນນ້ຳ ເອົາແຮງກ່ອນ ມື້ອື່ນຈັ່ງຊິວ່າກັນໃໝ່ ເດີນທາງຕໍ່. ຍ່າງໄດ້ມື້ອື່ນນີ້ ຍ່າງຂຶ້ນພູເກົ່າຫັ້ນແຫຼະ. ທາງນີ້ກໍນອນກໍຢູ່ນີ້ ກິນເຂົ້າອີ່ມແລ້ວກໍນອນ. ຄິດຮອດເມຍບໍ່? ອັນນີ້ເດ້ ບໍ່ຄິດຮອດເມຍບໍ່? ໂອ້ ແຕ່ຄ່ຳ ແຕ່ຄ່ຳນີ້ ອີສັງ ພັນໄປເຮັດຫຍັງນະ ຂ້ອຍກັບເພິ່ນກໍວ່າ ອັນນັ້ນອີສັງ ມາປຶກສານຳທຳວ່າ ດຽວນີ້ເຮັດແນວໃດກໍເມຍດ່າ ເມຍປ່ອຍ. ເອີ ຈະໄດ້ຂອງດີ ຂອງດີ ແຕ່ຢາກຫົວເນາະ. ຄົນກໍຕິດຕາມຫຼາຍເດ້ ເຈີຄືນເທື່ອເນາະ ເທື່ອໃຫຍ່ບໍ່ກະ. ມີເທື່ອໜ້ອຍ ຈະເຮັດອີກຫາ ຍັງບໍ່ກຳບໍ່ຄ່ອຍໄດ້ກິນ. ອ້າວ ເທື່ອໜ້ອຍຢູ່ລົດຂ້ອຍນີ້ກໍມີ. ຫາເດ້ ເດ້ ຫາຈະຕາດນີ້ ຂຽວ. ເອີ ພາແພ້ເຂົາ. ມາ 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 ເລັ່ງ ມາຈັບເລັ່ງເລີຍ. ເອົາຕິ ເອົາ. ນີ້ແຫຼະຄືເຂົາຈະເຫັນຄົນຫໍ່ທ້ອງ ກິນໄດ້ເຖິງກັນຢາກ. ຕອນນີ້ທາງນັ້ນກໍກາງແພໄວ້ບັດແລ້ວພີ່ນ້ອງເອີຍ ຢ້ານຝົນຕົກແລງນີ້ ກາງແພໄວ້ກ່ອນ ກັນດີກວ່າແກ່ພີ່ນ້ອງເອີຍ. ເບິ່ງທ້ອງຟ້າກໍຄືເປັນສີຄຶ້ມໆມາຢູ່ ຢ້ານເພິ່ນຊິຫຼົ່ນລົງມື້ແລງນີ້. ຕອນນີ້ກໍຍັງເຜົາໄຟຍ່າງຊີ້ນຢູ່. ຄຸມໃຫ້ມັນສຸກໄວໆ ພີ່ນ້ອງເອີຍ. ຕົວນີ້ກຳລັງພວມປີ້ນແລ້ວ.